ບາຍດີທຸກໆຄົນເນາະ. ມື້ນີ້ຂ້າພະເຈົ້າຈະມາສອນບົດທີ 1 ຂໍ້ທີ 2 ເນາະ ຂອງການໃຊ້ສູດ count if ເນາະ. ເຊິ່ງສູດ count if ຈະເປັນສູດທີ່ວ່າເຮົາຈະມາຊອກຫາປະເພດຂອງອັນໃດອັນໜຶ່ງເນາະ ແລ້ວວ່າມັນມີຈຳນວນເທົ່າໃດເນາະ. ເຊິ່ງດຽວນີ້ຂ້າພະເຈົ້າມີຂໍ້ມູນຈຳນວນໜຶ່ງຢູ່ນີ້ ສະນັ້ນເຮົາຈະໄປເຮັດແຕ່ສູດ count if ເລີຍ ກໍຄືຍົກຕົວຢ່າງວ່າ ຂ້າພະເຈົ້າຢາກຊອກ lemon ກັບ strawberry ສອງຢ່າງນີ້ວ່າທັງໝົດ lemon ກັບ strawberry ທັງໝົດມັນມີເທົ່າໃດ ກໍໃສ່ສູດເຂົ້າໄປເລີຍເນາະ count if count if ແລ້ວກໍເປີດວົງເລັບ. ຫຼັງຈາກເຮົາໃສ່ສູດແລ້ວ ມັນຈະອອກມາ range ເນາະ range ກໍຄືແຖວ ແຖວທີ່ເຮົາຈະຊອກກໍຄືແຖວນີ້ ຢູ່ໃນຕາລາງນີ້ເນາະ. ຫຼັງຈາກເຮົາເລືອກແລ້ວນະ ເຮົາກໍຈະຈຸດ